ພື່ອນນັກຮຽນ ແລະ ເອື້ອຍນ້ອງນັກຮຽນທັງຫຼາຍ ແລະ ຄູອາຈານທີ່ເຄົາລົບ ແລະ ນັບຖື. ມື້ນີ້ພວກຂ້າພະເຈົ້າ ນັກສຶກສາຕົວແທນຂອງນັກສຶກສາຂະແໜງແພງ ຈະມາສະເໜີບົດເລື່ອງລະຄອນນ້ຳຕາແມ່. ທັງໝົດມີນັກສະແດງຈຳນວນ 13 ຄົນ, ຍິງສາມ ຊາຍ 10. ສະນັ້ນ ຂໍເຊີນທ່ານຮັບຊົມໄດ້ເລີຍ. ໂອລະນໍ ບາດນີ້ລະບຸດຕາຜູ້ເປັນແກ້ວດວງຕາຂອງອີ່ແມ່ ມາໄດ້ຫຼົງຜິດພາດ ຫຼົງເຂົ້າໄປຕິດຢາບ້າແນວຊົ່ວ ລະແມ່ຜູ້ທຸ່ມເທເບິດຕົວ ຊິເປັນຈັ່ງໃດດອກເດ້? ທ້າວໃຫ້ເຈົ້າໜ້າທີ່ເພິ່ນກັກຕົວໄວ້ດຳເນີນຄະດີຕາມກົດໝາຍ ບ້ານເມືອງເພິ່ນມີຢູ່. ແມ່ຊິເຮັດຈັ່ງໃດດອກນາ ນາງນ້ອງຈັ່ງຊິເຫັນໜ້າດອກລູກຊາຍເດ້ທ່ານເອີຍ. ດາວເຮືອງ ດາວເຮືອງ ລູກເອີຍ ມາກິນເຂົ້າເດີລູກເດີ. ໂດຍ ໂດຍ. ມື້ນີ້ມີຫຍັງກິນແດ່ແມ່? ໂອ້ຍ ກໍມີແຕ່ລວກຜັກກັບຕຳແຈ່ວນີ້ລູກເອີຍ. ອົດກິນເດີລູກເດີ. ແນວເຮົາມີສ່ຳນີ້ ກິນສ່ຳນີ້ແລ້ວ ເຮົາບໍ່ມີຄືບ້ານຄືເມືອງເພິ່ນ. ບັດລູກກິນແລ້ວ ລູກລົງໄປໄຖນາເດີ. ແມ່ ລູກກິນຊະ ແມ່ຊິລົງໄປເກັບ ໂດຍ ໂດຍ ຜັກຖົ່ວຖ້າ. ເດີ ເດີ ເອີ ສຸກ ແມ່ນໂຕຮູ້ບໍ່ວ່າເຮົາສອງຄົນໄດ້ຖືກຮຽນຕໍ່ຢູ່ສະຖາບັນຍຸຕິທຳພາກກາງ? ແມ່ນບໍ່ສຸກ? ນີ້ເດ້ ໂຕບໍ່ໄດ້ຕົວະເຮົາຕິ? ນີ້ເບິ່ງລາຍຊື່ເຮົາ. ເຮົາດີໃຈເດ້ເນາະ. ໄປ ໄປບອກແມ່ເຮົາໄປ. ເຮົາກໍດີໃຈທີ່ສຸດເລີຍ. ໄປ ໄປ ໄປບອກແມ່ ໄປບອກແມ່. ມື້ຕໍ່ມາ. ແມ່ ລູກໄປແລ້ວ ລູກອົດຄິດຮອດເຖິງແມ່ບໍ່ໄດ້. ລູກບໍ່ຕ້ອງເປັນຫ່ວງແມ່ເດີ. ລູກໄປຮຽນແລ້ວ ຂໍພຽງແຕ່ລູກຕັ້ງໃຈຮຽນ ແລະ ເປັນຄົນດີຂອງສັງຄົມເທົ່ານັ້ນ ແມ່ກໍດີໃຈແລ້ວ. ໂອ້ຍ ອິດສາສອງແມ່ລູກເດ້ເນາະ. ຊົງ ໂຕບໍ່ເຂົ້າໃຈດອກຄວາມຮູ້ສຶກຂອງເຮົາ. ຖ້າເຮົາໄປແລ້ວ ໃຜຊິດູແລແມ່ເຮົາ? ໂອ້ຍ ໂຕຊິໄປຄິດຫຍັງຫຼາຍ ເຮົາເວົ້າຫຍອກໂຕຊື່ໆ. ຊົງ ຈັ່ງໃດແມ່ກໍຝາກໂຕເບິ່ງແຍງດູແລດາວເຮືອງແດ່ເດີ. ມີຫຍັງພວກລູກຢ່າປະກັນເດີ. ໂດຍແມ່ ບໍ່ເປັນຫຍັງ ພວກລູກຊິເບິ່ງແຍງດູແລກັນດອກ ມີຫຍັງກໍຊິເພິ່ງພາອາໄສກັນ. ໄປ ດາວເຮືອງ ລົດມາແລ້ວ. ແມ່ ຂຶ້ນລົດ ຂຶ້ນລົດ. ໂອ້ຍ ໂຊກດີເດີລູກເດີ. ມື້ຕໍ່ມາເປັນມື້ເປີດສົກຮຽນໃໝ່. ປ້າ ສົມ ໂຕເບິ່ງແມ່ ສະຖາບັນຍຸຕິທຳພາກກາງຄືໃຫຍ່ແທ້. ປ້າໂທ້ ນີ້ບໍ່ເຂົາວ່າສະຖາບັນຍຸຕິທຳພາກກາງ ຄືມັນໃຫຍ່ແທ້ວະ? ອໍ ໂຕເບິ່ງແມ່ ຄົນນະຫຼາຍແທ້. ໂອ້ຍ ໂຕຈະໄປທວງເຂົາ ອາຍເຂົາເດ້. ຈັ່ງໃດເຂົາວ່າເຮົາມາແຕ່ບ້ານນອກ. ກະເຮົາມາແຕ່ບ້ານນອກອີ່ຫຼີ ໂຕວ່າຄືໂຕມາແຕ່ໃນເມືອງນີ້. ໂອ້ຍ ເກັບກົດໄດ້ຈັກໜ່ອຍ ອາຍເຂົາ ອາຍເຂົາ. ໄປ ໄປເບິ່ງລາຍຊື່ ໄປເບິ່ງລາຍຊື່ກ່ອນ. ເດ້ ສົ່ງຊື່ເຮົານີ້ ໂຕເຫັນບໍ່? ແມ່ນບໍ່? ເຫັນແລ້ວ ແມ່ນເດ້ ໂອ້ ດີໃຈເລີຍ ດີໃຈທີ່ສຸດເລີຍ. ໄປ. ຂໍໂທດເດີສາວ. ໂດຍ ບໍ່ເປັນຫຍັງ. ໂດຍ. ສະບາຍດີ. ສະບາຍດີສາວ. ໂດຍ ສະບາຍດີ. ອັນສາວຊື່ຫຍັງເນາະ? ໂດຍ. ເຈົ້າເດ ຊື່ຫຍັງ? ເຮົາຊື່ຊົງເດີ. ຮຽນຢູ່ຫ້ອງໃດລະ? ຮຽນຢູ່ຫ້ອງ ກ ປີ 1 ນະ. ເອື້ອຍເດ? ຮຽນຢູ່ປີ 2 ພະແນກແພດ. ໂອ້ ຍິນດີທີ່ໄດ້ຮູ້ຈັກ. ໄດ້ຍິນວ່າສາວໃນເມືອງນີ້ເຮັດໃຫ້ບ່າວບ້ານນອກນີ້ອົກຫັກມາຫຼາຍຄົນແລ້ວໃດ໋. ໂດຍ ມັນກໍບໍ່ສະເໝີໄປ ຄັນມັນຢູ່ທີ່ໃຈ. ໂດຍ. ເດ້ໆ ຫົວໜ້າ ເປັນຫົວໜ້າໄດ້ເລີຍ. ໃຫ້ມັນຢູ່ກັບບ້ານນອກນະ ໄປຈັດການມັນ. ໄອ້ກຸ້ງ ໄອ້ກຸ້ງເຮັດແບບນີ້. ນິກกี้ກໍຮູ້ວ່າອ້າຍຮັກນິກกี้ສ່ຳໃດ ແຕ່ນິກกี้ກໍຍັງມາຫຍຸ້ງກັບມັນ. ຍ້ອນໄອ້ກຸ້ງນິໄສໝາໆຈັ່ງຊີ້ ນິກกี้ຈຶ່ງບໍ່ຮັກ. ຖ້ານິກกี้ເຫັນບັກນີ້ດີກວ່າອ້າຍ ມັນຕ້ອງເຈັບກວ່າອ້າຍຫຼາຍເທົ່າ. ເອົາໂຕມັນໄປ. ຢາໂຕນີ້ມັນແຮງເດ້ຫົວໜ້າ ມັນບໍ່ຕາຍບໍ່? ເຈົ້າຍັງຊິໃນກູນະ ເຢີ. ຮັລໂຫຼ ຮັລໂຫຼ. ດາວເຮືອງ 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 ໄປທາງໃດລະ? ດາວເຮືອງ ໄດ້ສົ່ງ ໂຕມາແຕ່ໃສ? ເຮົາບໍ່ສະບາຍ. ໂຕໄປເຮັດຫຍັງມາ ໂຕບໍ່ສະບາຍ? ແມ່ນໄປເສບຢາບໍ່? ເຮົາຕິດແຫຼະ ສົ່ງ. ອັນນັ້ນ ໂຕຄືວ່າແນວນັ້ນນະ? ເຮົາອອກບໍ່ໄດ້ແລ້ວ. ໂຕບໍ່ຄິດເຫັນບໍ່ແມ່ໂຕຢູ່ເຮືອນນະ ເພິ່ນຮັກໂຕສ່ຳໃດ? ມາສໍ້ນຳເຮົານະ ຊີວິດຂອງເຮົາ ໂຕແມ່ນພໍ່ເຮົາ. ເຮົາສໍ້ໂຕກໍຍ້ອນເຮົາຮັກໂຕຫັ້ນແຫຼ້ວ ຄັນເຮົາບໍ່ຮັກເຮົາບໍ່ບອກໂຕດອກ. ນັບແຕ່ນີ້ເປັນຕົ້ນໄປ ເຮົາຕັດຂາດເປັນໝູ່ກັນ ໂຕບໍ່ຕ້ອງມາສໍ້ນຳເຮົາ. ດາວເຮືອງ ດາວເຮືອງ ໂອ້ ບໍ່ໜ້າເຊື່ອວ່າດາວເຮືອງຊິເປັນຄົນແນວນີ້ເນາະ. ນີ້ເດີ ຄົນຮ້າຍຂອງຢາເສບຕິດ. ມັນຄືນານມາແລ້ວຫົວໜ້າ ບໍ່ແມ່ນມັນຫຼົງເຮົາບໍ່? ຮອດກໍຮອດ. ຈັ່ງໃດມັນມາ. ໄວ້ມາຕົວະຫົວໜ້າ. ດຽວໆ ຫົວໜ້າມັນມາແລ້ວ. ກຸ້ງ ເຮົາເອົາເງິນທີ່ໂຕຢາກໄດ້ມາໃຫ້ແລ້ວ. ສ່ຳນີ້ເງິນບໍ່ພໍເຂົ້າຈານໜຶ່ງຂອງຫົວໜ້າກູຊ້ຳ. ສ່ຳນີ້ມັນກໍຫຼາຍສຳລັບເຮົາແລ້ວໃດ໋. ຂໍຢ່າແດ່ກຸ້ງ ເຮົາຕ້ອງການ. ກຸ້ງ ຄັນມຶງຢາກໄດ້ຢານະ ມຶງຕ້ອງໄປສົ່ງເຄື່ອງໃຫ້ກູ ໃຫ້ເສຍໃສມື້ແລງ. ໄປຢາໃຫ້ມັນ. ມີຫຍັງກຸ້ງໃນໃດນີ້? ມຶງຫ້າມເປີດເບິ່ງເດີ. ຄັນມຶງເປີດເບິ່ງ ໝາຍເຖິງຊີວິດຂອງມຶງ. ເຮົາສັນຍາວ່າເຮົາຊິບໍ່ເປີດເບິ່ງ. ແລ້ວໂຕຊິເອົາໄປສົ່ງຢູ່ໃສ? ແລ້ວເຮົາຍັງໂທນັດໃຫ້. ໄປ ໄປສະຫຼອງກັນດີກວ່າ. ແມ່ນຫຍັງ? ເອົ້າ ເປັນນຳຫົວໜ້າພາຫົວເນາະ. ກູບໍ່ສັ່ງ ມຶງຢ່າຫົວ. ເບິ່ງແຕ່ການແຕ່ງໂຕເລີຍ ບໍ່ຄືບ້ານຄືເມືອງເຂົາ. ນັບມື້ນັບເປັນຕາຊັງ. ນັ່ງໂຕະໃດດີຫົວໜ້າ? ໂຕະນີ້ລະ. ດຽວເຊັດຕັງໃຫ້. ບໍ່ຫຼາຍລະ. ນັ່ງ ນັ່ງ ນັ່ງ. ເອົ້າ ຫົວໜ້າເປັນຫຍັງຢູ່ຫັ້ນ? ເອົາ ກູລຸກຂຶ້ນແດ່. ນັ່ງກໍບໍ່ເບິ່ງ. ມຶງດຶງຕັງກູອອກເຮັດຫຍັງ? ແລ້ວຫົວໜ້າເປັນຫຍັງຢູ່ຫັ້ນ? ເຈັບກົ້ນ. ບໍ່ເບິ່ງບໍ? ກູເວົ້າກັບມຶງໃນປານຕັກນ້ຳຂຶ້ນມາອາບ. ເປັນຫຍັງຕັກນ້ຳຂຶ້ນມາອາບ? ບໍ່ລົງເລີຍ. ບັກສຸລິຍາ ພໍແມ່ນມັນຊິມາບໍ່? ເວລາບໍ່ຖ້າມາດົນເດ້. ໂທຫາມັນເລີຍບໍ່ຫົວໜ້າ? ມຶງກໍໂທຕິ. ເອົ້າ ໂທລະສັບຫົວໜ້າກໍມີເນາະ. ເອີ ກູລືມໄວ້ບ້ານ. ມີຕາຍແຕ່ໂທ ໂທ ເງິນລະບໍ່ເຫັນເຕີມມາຈັກເທື່ອ. ນາ ກູຊິເຕີມໃຫ້ດອກ ຈົ່ມຫຼາຍ. ເງິນເດືອນກໍບໍ່ເຫັນໃຫ້. ເອົ້າ ຕິດແລ້ວ. ຮັລໂຫຼ. ຮັລໂຫຼ. ກູສຸລິຍາຫວາ? ເອີ. ມຶງຢູ່ໃສ? ຢູ່ເຮືອນ. ອ້າວ ກູຖ້າ. ໃຫ້ລູກນ້ອງກູໄປສົ່ງແລ້ວ ໃສ່ເສື້ອດຳ. ໄວໆໆໆ. ພໍດີແຫຼະ ເງິນກູຊິໝົດ. ເຮົາໂທໄປ ມັນໂທມາວ່າ ເມື່ອຈະວ່າເງິນມັນຊິໝົດ. ຮັລໂຫຼ. ເຮົາລະວ່າໂທໄປ. ນີ້ບໍ່ເສຍສັກໄຊນະ? ເອີ ນີ້ແຫຼະເສຍສັກໄຊ. ເຮົາລູກນ້ອງຂອງກຸ້ງເດີ. ມຶງເຮັດຫຍັງຢູ່? ຕຳຫຼວດຫຼາຍ. ກູຖ້າ ມາເດ້ ດີກວ່າບໍ່ມາ. ໃສລະເພື່ອນ? ເອີ ຂອງດີ. ຖ້າບໍ່ດີບໍ່ເອົາມາສົ່ງຊ້ຳ. ຫົວໜ້າ ຂອງດີ. ໃສ? ຂອງດີອີ່ຫຼີ. ໃສເງິນນະ? ຄົບ. ຍິນດີທີ່ໄດ້ຮ່ວມງານກັບເສຍສັກໄຊ. ຕາຍຍັງໄປຈັບຢູ່. ໃກ້ເວລາແລ້ວ ແມ່ຍັງບໍ່ໃຫ້ຢູ່. ແມ່ ແມ່. ເປັນໃດລູກ? ອັນ ລູກ ດາວເຮືອງໄປໃສ? ເຈົ້າມາກັບໃຜລູກ? ລູກມີຂ່າວຮ້າຍມາບອກ. ເປັນໃດລູກ? ດາວເຮືອງຢູ່ໃສລູກ? ດາວເຮືອງຖືກເຈົ້າໜ້າທີ່ຈັບໄດ້ແລ້ວ. ເອົ້າ ລາວຄືເຮັດຈັ່ງຊັ້ນລູກ? ລາວຢູ່ໃສດຽວນີ້? ຕອນນີ້ລາວຢູ່ໃນການຄວບຄຸມຂອງເຈົ້າໜ້າທີ່. ຈັ່ງໃດເຈົ້າພາແມ່ໄປຫາດາວເຮືອງນະລູກ. ໄປ ໄປ ພາແມ່ໄປຫາດາວເຮືອງ. ໄດ້ ໄດ້ ລູກຊິພາໄປນະ. ສະບາຍດີ. ເຈົ້າ ມາຈັ່ງໃດ ມາຈັ່ງໃດ? ຂໍພົບລູກຊາຍ. ລູກຊາຍຊື່ຫຍັງ? ຊື່ດາວເຮືອງ. ບ້ານເມືອງແຂວງໃດ? ບ້ານນາຈະລີດ ເມືອງໄກສອນ. ເຈົ້າ ເບິ່ງກັນເດີ. ເອີ ທ້າວດາວເຮືອງແມ່ນບໍ່? ຕອນນີ້ທ້າວດາວເຮືອງຢູ່ໃນການຄວບຄຸມຂອງເຈົ້າໜ້າທີ່ຂອງພວກເຮົາ ຍັງບໍ່ສາມາດພົບໄດ້ ເພາະວ່າທ້າວດາວເຮືອງຫັ້ນໄປທຳຜິດຄະດີອາຍາ ມາດຕາ 146 ຂອງກົດໝາຍວ່າດ້ວຍການຜະລິດ, ການຄ້າຂາຍ, ການເສບ ຫຼື ມີຢາເສບຕິດໄວ້ໃນຄອບຄອງ. ຂໍຄວາມກະລຸນາທ່ານເອີຍ ນ້ອງເອງບໍ່ພົບໜ້າລູກມາຫຼາຍປີແລ້ວ ນ້ອງຂໍຄວາມກະລຸນານຳທ່ານແດ່ເຖາະ. ສະຫາຍທ່ານສັນຈອນ ມານີ້ດູ. ໃຫ້ເຈົ້າໄປເອົາຕົວທ້າວດາວເຮືອງອອກມາໃຫ້ທາງຄອບຄົວເພິ່ນພົບ. ເຈົ້າ. ດາວເຮືອງ ລູກເປັນຫຍັງຈັ່ງຊີ້? ແມ່ ລູກຂໍໂທດ. ລູກເປັນຫຍັງ? ແມ່ຢູ່ບ້ານ ຄອຍຖ້າລູກຮຽນຈົບ. ຂອງຫ້ອງທີສອງແທນຂອງພວກຂ້າພະເຈົ້າກໍໄດ້ສິ້ນສຸດລົງເນາະ ແລະ ຂໍຂອບໃຈນຳບັນດາທ່ານກຳມະການທຸກທ່ານ ແລະ ອ້າຍນ້ອງນັກສຶກສາທຸກຄົນເນາະ ທີ່ໃຫ້ກຽດຮັບຊົມລະຄອນຂອງພວກຂ້າພະເຈົ້າ. ສຳລັບລະຄອນກໍໝົດເທົ່ານີ້ ກໍຂໍຂອບໃຈນຳ.